ເລາະນ້ຳຫ້ວຍເນາະທຸກຄົນ ດຽວບ່າວໂມຈະເວົ້າແຫຼະ ວ່າຈະ ເຈົ້າບໍ່ເອົາຜ້າເຊັດໂຕບໍ່? ບໍ່ມີ ລືມ. ຈື່ອ້າຍຢູ່ບໍ່? ຈື່ຢູ່ເນາະ. FC ກໍພໍຈື່ນ້ອງອຳ ນ້ອງແດນບໍ່? ທຸກຄົນຈື່ບໍ່ນ້ອງແດນນີ້ເນາະ? ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ສະບາຍດີທຸກຄົນ. ຕອນນີ້ເຮົາຢູ່ເມືອງສະໝວຍ ແຂວງສາລະວັນນະ. ພໍດີເຮົາມາຢ້ຽມຢາມຕາມຂ່າວເຂດຊົນນະບົດຢູ່ບ້ານອາຫວາວໄດ໋ ເມືອງສະໝວຍ. ພໍດີເຮົາວ່າມື້ນີ້ເຮົາຊິຢ້ຽມຢາມຕາມຂ່າວນ້ອງແດນນີ້ ແລະກະນ້ອງຫາ ທີ່ເຮົາເຄີຍໄປຫຼິ້ນ ເຮົາເຄີຍໄປຖ່າຍທອດວິຖີຊີວິດເພິ່ນໄດ໋. ຂາດຄົນກອດແລ້ວດຽວນີ້ ອ້າຍກໍໜາວຄືກັນດຽວນີ້. ອັນແລ້ວ ໂອ້ ເຮີ້ຍ ພໍດີຄຸຍລຸຍວ່າເພິ່ນກໍໜາວຄືກັນບັດນີ້. ນີ້ພໍດີຄົນໂສດໄດ໋ລະນີ້ ພໍດີອ້າຍມາ ອ້າຍບ່າວຄົນໂສດນີ້. ເອົາ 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 ໄດ້ໄໝ? 10 ງິນ 10 ງິນ ແປວ່າ 10 ພັນເນາະ. ຕິດໜີ້ໄດ້ບໍ່ລະ? ໄດ້. ອ້າຍບໍ່ມີອີ່ຫຼີເດ້. ເອີຍ ພໍດີມາມື້ນີ້ກໍຊິວ່າຫຍອກມັນວ່າຊິຕິດໜີ້ແຫຼະ ບໍ່ແມ່ນຫຍອກ ຕ້ອງເວົ້າແທ້ແຫຼະນີ້. ຕິດໜີ້ບໍ່ໄດ້ ແຕ່ຖ້າຕິດໃຈນີ້ໄດ້ເນາະ. ວ້າວເນາະ ຕິດໜີ້ບໍ່ໄດ້ ແຕ່ຕິດໃຈນີ້ເຍີຍ ຖ້າຕິດໃຈນີ້ຫວານຈຽບ ນ້ອງເພິ່ນຊິເວົ້າ. ໂອ້ຍ ກິນຂະໜົມປັງ. ເຮົາກະມາບ້ານເພິ່ນ ບ້ານອາຫວາວກໍຫຼາຍຄັ້ງຫຼາຍເທື່ອ ກະມາເທື່ອນີ້ກໍຄືເກົ່າ ງາມໄປໜ້າໄປເລື້ອຍໆ ງາມໄປໜ້າ ຜູ້ບ່າວບໍ່ອຶດເລີຍບາດນີ້ເນາະ. ເອົາ ອັນນີ້ກໍຈະເປັນຂະໜົມຊັອກໂກແລັດ ພໍດີທີມງານເພິ່ນວ່າ ຂໍຊິມກ່ອນ ຈຶ່ງລົມໄດ້. ຮະ ເພີ່ມອີກ ປາ ໃຈ ໃຈຄືກັນ ງາມຄືເກົ່າ. ກິນນຳກັນເດີ ກິນນຳກັນ ແຕ່ວ່າເຈົ້າເອົານີ້ ເພິ່ນຊິກ້າກິນບໍ່? ເອົາ ກິນຢູ່ນີ້ແລ້ວແຫຼະ. ບ້ານເພິ່ນນີ້ເຮົາກໍເຄີຍໄປຫຼິ້ນຫຼາຍເທື່ອຫຼາຍຄັ້ງແລ້ວທຸກຄົນເນາະ ເຮົາເລາະເຂົ້າໄປທາງໃນພຸ້ນ ຖ່າຍທອດວິຖີຊີວິດຊາວບ້ານເພິ່ນກະຫຼາຍເທື່ອນະ ແຕ່ວ່າເທື່ອນີ້ເຮົາໜ້າຈະບໍ່ເລາະຫຼາຍ ບ້ານເພິ່ນເຮົາຈະບໍ່ຫຼິ້ນຫຼາຍ ກໍມີແຕ່ວ່າເຮົານີ້ມາຢ້ຽມຢາມຕາມຂ່າວນາງເອກເຮົາຄືເກົ່າເນາະ ນາງເອກຄົນຫາ ຄົນຫາແມ່ນບໍ່? ຊື່ຫາບໍ່ລະ? ອ້າວ ຖືກແລ້ວ ເພາະວ່າອ້າຍອ່ານພາສາອັງກິດບໍ່ເປັນຄ່ະ ຖ້າເປັນພາສາລາວນີ້ໄດ້. ເອີຍ ສາວຄົນງາມ ນີ້ນ້ອງແດນນີ້ນີ້ຈ່ອຍໆນະ ມາເທື່ອນີ້ນີ້ ໂອ້ຍ ຄືວ່າຕຸ້ຍແລ້ວ ໃຫຍ່ກວ່າເດີມແລ້ວ ເປັນແສກເປັນສາວ. ນີ້ ຮະ ເຈົ້າກິນນົມ? ເອ ໂອ້ ຂອງຫຼານ ອໍ ມື້ໃດເຈົ້າຊິໄປສາລະວັນນາງ? ມື້ອື່ນ? ຮະ ມື້ໃດລະ? ກຳລັງກິນນົມຢູ່. ຫຍອກເດີ ຫຍອກເຈົ້າເດີ. ຈື່ອ້າຍຢູ່ບໍ່? ຈື່ຢູ່ເນາະ. FC ກໍພໍຈື່ນ້ອງອຳ ນ້ອງແດນບໍ່? ທຸກຄົນຈື່ບໍ່ນ້ອງແດນນີ້ເນາະ? ນ້ອງແດນນີ້ຢູ່ບ້ານອາຫວາວເດີ ນີ້ຈະເປັນຄົນ ອີກຄົນໜຶ່ງ ຄົນງາມ ຄົນງາມໄປໜ້າ ຜູ້ບ່າວກໍມາເລື້ອຍໆບາດນີ້. ເຮີ້ຍ ໂອ້ ແຕ່ເກົ່າກໍນ້ອງເພິ່ນເຮັດວຽກໜັກໜາສາຫັດເນາະຫຼານເນາະ. ຊ່ວງທີ່ດຳນາ ຊ່ວງທີ່ເຮັດໄຮ່ໄຖສວນ ນ້ອງເພິ່ນໄດ໋ ກໍເລີຍ ເວົ້າງ່າຍໆຊະ ຕົນຕົວເພິ່ນ ຫຼືວ່າຮ່າງກາຍເພິ່ນກໍນ້ອຍ ແຕ່ວ່າຕອນນີ້ກໍເລີ່ມແລ້ວ ໃຫຍ່ແລ້ວ. ໂອ້ຍ ເພິ່ນເລີ່ມເຂີນແລ້ວ ກະດຽວວ່າອ້າຍ ເຫັນອ້າຍເລີຍໆ ກໍຊິບໍ່ເຂີນ ຊິບໍ່ອາຍ. ບັດນີ້ເພິ່ນວ່າບໍ່ງາມ ບໍ່ງາມຈັ່ງໃດ ເຈົ້າງາມແລ້ວ. ນີ້ ຕອນນີ້ພໍ່ຍັງຢູ່ສາລະວັນບໍ່? ມາແລ້ວ ຈະໄປຫຼິ້ນນຳພໍ່ເຈົ້າອີກ. ເອົາແລ້ວ ມາເທື່ອນີ້ລະຫຼົບກ້ອງໄປເລື້ອຍໆ ນີ້ແຫຼະຄົນງາມ. ເລີ່ມງາມແລ້ວ ເລີ່ມຂີ້ຄຸຍແລ້ວບາດນີ້. ເລີ່ມຂີ້ຄຸຍເນາະ. ເລີ່ມບໍ່ແນມກ້ອງແລ້ວບາດນີ້. ບ້າ ເອີ ຄືວ່າແນມກ້ອງອ້າຍວ່າຊັ້ນ. ເພິ່ນປົບທາງໃດບໍ່ໄດ້ແລ້ວບາດນີ້ ຈະບໍ່ມີທາງອອກ. ເອົ້າ ທາງນັ້ນເຈົ້າບາດນີ້. ຕອນນີ້ຮູ້ສຶກໜາວ ກໍເລີຍຢາກຢູ່ໃກ້ນ້ອງສາວ ໃຫ້ຮ່າງກາຍໄດ້ອຸ່ນແດ່. ວ້າຍ ແລ້ວບາດນີ້. ບໍ່ໜາວບໍ່? ນອນແຕ່ລະມື້ບໍ່ໜາວບໍ່? ເຈົ້າໃສ່ເສື້ອອີ່ຫຍັງເກາະ ແຂນສັ້ນ ບໍ່ໜາວບໍ່ນາງ? ບໍ່ໜາວ. ຈະໄປເປີດໃຫ້ຫຍັງຕູ້ເຢັນ ແຮ່ງໜາວເລີຍ. ເວລາຢາກເຂົ້າໄປຢູ່ໃນຕູ້ເຢັນບໍ່? ດຽວແຂງໄດ໋. ສະບາຍດີ ຕອນນີ້ເຮົາກຳລັງຊິອາບນ້ຳກັບທາງ ນ້ອງເພິ່ນກໍຊິກຽມໄປອາບນ້ຳ. ເຈົ້າບໍ່ເອົາຜ້າເຊັດໂຕບໍ່? ບໍ່ມີ ລືມ. ນ້ອງເພິ່ນວ່າລືມຜ້າເຊັດໂຕ ຖ້າເຮົາບໍ່ເວົ້ານີ້ລາວບໍ່ເອົາແລ້ວບາດນີ້. ພໍດີ FC ກໍຄອມເມັນບອກວ່າ ເວລານ້ອງນຸ່ງເພິ່ນອາບນ້ຳກະບອກໃຫ້ນ້ອງເຂົາເອົາຜ້າເຊັດໂຕແດ່ ແລ້ວກໍຕຸ້ມ ເວລາເມືອນີ້ເຮົາກໍບອກເພິ່ນແດ່. ສ່ວນຫຼາຍເພິ່ນກໍລືມແດ່ ສ່ວນຫຼາຍກໍເຂົາລືມເດ້ທຸກຄົນ ເຂົາເຈົ້າບໍ່ຄ່ອຍໄດ້ໃສ່. ນີ້ ແມ່ເພິ່ນເດ້ ຊິໄປກັບອາມ່າບໍ່? ໄປກ່ອນເລີຍ. ໄປເອົານ້ຳທາງໃດນີ້ບໍ່? ໄປ. ເພິ່ນຖ້າປ້າເພິ່ນ ປ້າເພິ່ນກໍຊິໄປອາບນ້ຳນຳກັນ. ມື້ນີ້ເຈົ້າມາແຕ່ໃສມື້ນີ້? ເສຍຫຍ້າ ເສຍຫຍ້າຢູ່ໃສນະ? ເສຍຫຍ້າຢູ່ນີ້. ເຈົ້າເສຍຫຍ້າກັບປ້າເຈົ້າບໍ່? ກັບແມ່ ເອື້ອຍ. ນ້ອງໄປນຳບໍ່ນ້ອງຫຼ້າ? ບໍ່ໄປ ເພິ່ນເຝົ້າເຮືອນ. ຊິແລ້ວແລ້ວບໍ່ຫຍ້າມັນຕົ້ນເຈົ້າ? ຍັງ. ເພິ່ນເມື່ອຍແດ່ນີ້. ຮູ້ວຽກຮູ້ງານເນາະ ບັດນີ້ຍາມແລງເນາະ. ເອື້ອຍເຈົ້າເຮັດກິນເນາະ ແມ່ນບໍ່? ຜູ້ໃດເຮັດກິນ? ແມ່. ເມື່ອກີ້ຂ້ອຍຄືເຫັນເອື້ອຍເຈົ້າເຮັດກິນຢູ່. ຮະ? ລາວນັ່ງຊື່ ໆ ລາວນັ່ງຊື່ໆ. ອໍ ສ່ວນຫຼາຍເຮັດກິນແມ່ນແມ່ເນາະ ສ່ວນຫຼາຍກະວຽກອັນອື່ນກະແມ່ນເຮົາເຮັດເນາະ. ຄືບໍ່ອາບນ້ຳຢູ່ນີ້ລະ? ອາບຢູ່ນີ້ຄັກໄດ໋ນີ້. ລອຍບໍ່? ລົງບໍ່? ບໍ່. ພໍ່ເຈົ້າໄດ້ລ້ຽງປາຢູ່ບໍ່ຢູ່ນີ້? ບໍ່. ຄືເຫັນປາຫຍັງ? ບໍ່ແມ່ນ. ນີ້ກະຕຸກນ້ຳເພິ່ນທຸກຄົນເອີຍ. ນີ້ ກະລຶງກິງກຸງ ມະລຶງກຸງກັງນີ້. ເອົາ ພໍຕອນນີ້ກະຊິມືດແລ້ວໄດ໋ ເຈົ້າບໍ່ໄປກ່ອນ. ອໍ ເພິ່ນຖ້າເອື້ອຍເພິ່ນແດ່ເນາະ ຖ້າເອື້ອຍ ຖ້ານ້ອງ ແລ້ວກະນີ້ ແລ້ວກະເພິ່ນຖ້າປ້າເພິ່ນແດ່. ນາງດາວກຳລັງຕຽມຊິໄປອາບນ້ຳທຸກຄົນ ຊິໄປອາບນ້ຳຫ້ວຍ ເພາະວ່າມັນບໍ່ມີນ້ຳບາດານທຸກຄົນ ນ້ຳບາດານກະເພແລ້ວຢູ່ໝູ່ບ້ານນີ້ທຸກຄົນ ເລີຍຈຳເປັນໄປອາບນ້ຳຫ້ວຍທຸກຄົນ. ເຮົາແລະທີມງານອັບເດດຕັ້ງແຕ່ເຮືອນເລີຍເດ້ ເຮືອນເຂົາເຈົ້າ ແລ້ວວັດແທກເສັ້ນທາງຈົນຮອດນ້ຳຫ້ວຍເລີຍ. ຕັກນ້ຳ ຊິຕັກນ້ຳກິນບໍ່ດາວ? ໂອ້ ຊິກິນນ້ຳຫ້ວຍບໍ່? ເອົາ ໃສ່ຟືນກໍຢູ່ນີ້ເນາະ ແມ່ນບໍ່? ບໍ່ໄດ້ເຈະຟືນບໍ່ຊ່ວງນີ້? ບໍ່. ຍາມໃດຊິເຈະຟືນ? ຮະ? ດົນ ບໍ່ຮູ້ເທື່ອ. ນີ້ ເອື້ອຍເພິ່ນກຳລັງຊິລົງຢູ່ທາງເທິງພຸ້ນ ເອື້ອຍເພິ່ນ. ເຮົາໄປອາບນ້ຳກໍບໍ່ໄດ້ໄປຄົນດຽວທຸກຄົນ ໄປສອງສາມຄົນ. ໄປ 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 ອາບນ້ຳເລີຍ. ນີ້ເອື້ອຍເພິ່ນກຳລັງລົງມາ ສອງເອື້ອຍນ້ອງ ມື້ນີ້ກັບນ້ອງສາວນ້ອຍເພິ່ນນີ້ ນ້ອຍໆ ຜູ້ຫຼ້າ ຜູ້ຫຼ້າ ຜູ້ຫຼ້າສຸດ. ໄປເລີຍ. ນ້ຳແຕ່ຕອນນີ້ ຕອນແລກກໍມີຜູ້ບ່າວມາແລ້ວເນາະ. ບໍ່ມີເທື່ອ ຍັງໂສດບໍ່? ໄປ ໄປໄດ້ລະ. ໄປເລີຍ ໄປເລີຍ. ເອົາ ບາດນີ້ນ້ຳມັນຂຸ່ນແລ້ວ. ໂອ້ ນ້ຳຂຸ່ນເຈົ້າຄືຊິຕັກເມືອໃສ່ເລີຍບໍ່ນາງ? ບໍ່ຕິເນາະ. ເມື່ອຍລ້າໆແລ້ວບາດນີ້ ພວກເຈົ້າຊິໄປເອົາຢູ່ໃສບາດນີ້ກິນ? ຮະ? ເອົານ້ຳບາດານ. ນ້ຳບາດານດີກວ່າແຫຼະ ນ້ຳນີ້ມັນຂຸ່ນ. ອັນນີ້ກໍບ່າວຫຼໍ່ ອັນນີ້ກໍອ້າຍເພິ່ນເດ້ ນີ້ ເອົາ ໄປ ໄປ ໄປ. ອັນນີ້ກໍຄືວິຖີຊີວິດຂອງຊົນເຜົ່າປາກົກທຸກຄົນ ເພາະວ່າໃນບ້ານຄືບໍ່ມີນ້ຳ ກໍເລີຍຈຳເປັນຕ້ອງອາບນ້ຳຫ້ວຍ. ແຕ່ບ້ານເຮົານີ້ກໍປະມານນັ້ນ ກໍຕ້ອງຫຼັກໆໜຶ່ງປະມານ 500 ແມັດນີ້ແຫຼະ ອາບນ້ຳຫ້ວຍໄກໆ ແຕ່ກໍດຽວກໍເຂົ້າໄປ. ບ່ອນນີ້ກໍບ່ອນວາງເຄື່ອງສາທາລະນະເນາະ ນີ້ ບ່ອນນີ້ກໍບ່ອນອາບ ໂດດເລີຍ. ແຕ່ເກົ່ານ້ອງເຂົາສາມຄົນອາບຢູ່ພຸ້ນ ແລ້ວກໍເຈົ້າຂຸດນ້ຳສ້າງຂວດເອົາ ທຸກຄົນກໍໜ້າຈຳຈື່ເນາະ ຢູ່ຫັ້ນແຫຼະ ນ້ອງເຂົາ. ແຕ່ວ່າຕອນນີ້ນ້ຳມັນໃຫຍ່ແລ້ວ ເຂົາຍ້າຍອາບມາພີ້ອີກ. ໃຊ່ ຢູ່ນີ້ ເພິ່ນຈອງຢູ່ນີ້ແຫຼະ ຈະໄປຢຽບຖິ່ນເພິ່ນ. ບ້ານກໍ ບ້ານບ່າວມວຍກໍແບບນີ້ຄືກັນເດີ ທຸກຄົນກຳລັງຊັກເຄື່ອງຢູ່. ຊັກສົ່ງຢູ່ທຸກຄົນ. ນ້ຳອາດຈະຂຸ່ນເດີທຸກຄົນ ແຕ່ວ່າຈຳເປັນຢູ່ນີ້ເນາະ ຈຳເປັນຕ້ອງອາບນ້ຳຫ້ວຍ. ອັນນີ້ກໍຄືຊົນເຜົ່າເຮົາແບບມັນຈຳເປັນທຸກຄົນ ບໍ່ແມ່ນວ່າຢາກໄປອາບໂລດນ້ຳຫ້ວຍເນາະທຸກຄົນ ຄືບ່າວມວຍໄດ້ເວົ້າແຫຼະ ວ່າຈຳເປັນຕ້ອງອາບນ້ຳຫ້ວຍ ເພາະວ່າຢູ່ບ້ານບໍ່ມີນ້ຳໃຊ້ທຸກຄົນ ກໍຈຳເປັນຕ້ອງອາບນ້ຳຫ້ວຍ. ຖ້າຜູ້ໃດສົນໃຈນ້ອງໆ ນ້ອງໆ ກໍຍັງໂສດທຸກຄົນ ສາມາດມາຫາມາຫຼິ້ນມາທ່ຽວກັບນ້ອງໆໄດ້ເດີ. ດາວຈະມາຄ່ຳເດ້. ໄປກະຈັ່ງໄດ້ຂອງ. ໂດດເລີຍ ໂດດເລີຍ ໂດດ. ມີຫີນບໍ່ຢູ່ລຸ່ມເນາະ? ບໍ່ກ້າໂດດເນາະ. ນາງດາວກໍຊິເປັນຜູ້ນ້ອງເດີ ຜູ້ເຮັດເປັນນາງໂຫດນີ້ເດີ. ເຍີ້ຍ ມຸດແລ້ວເດ້. ນ້ຳກໍນ້ຳແບບທຳມະຊາດງາມໆ ງາມກໍຄືທຳມະຊາດນີ້ແຫຼະ ແຕ່ວ່ານ້ຳອັນນີ້ ນ້ຳຂຸ່ນຢູ່ຊ່ວງນີ້ ເພາະວ່າຝົນຕົກເດ້. ນ້ຳຂຸ່ນຄືບໍ່ອາບນ້ຳບາດານລະ? ບໍ່ອາບບໍ່ນ້ຳບາດານ? ໂອ້ ອາບນ້ຳອັນນີ້ມັນສະບາຍເນາະ ນ້ຳບາດານຍັງໄດ້ປົມເອົາເນາະ ໂຕນີ້ໂຕນເອົາເລີຍ. ກຳລັງສຸສະບູທຸກຄົນ ຕອນນີ້ແລ້ວແຫຼະ ກຳລັງ ນ້ຳກໍຂຸ່ນໜ້ອຍໜຶ່ງແລ້ວທຸກຄົນ. ໂອ້ ສະບູກໍຍັງໜ້ອຍດຽວຢູ່ກ່ອນ. ຊື້ໃຫ້ນ້ອງແດ່ເຈົ້າ. ໄດ້ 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 ຊື້ຢູ່ດອກ. ຕົວລະກໍຕ້ອງກິນນອນ ເກ້ໂຢ. ໂອ້ ນາງດາວເຮັດສະບູຫຼຸດແລ້ວ. ແລ້ວລະບໍ່ດາວ? ແລ້ວ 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 ແລ້ວ. ໂອ້ຍ ອາບນ້ຳແລ້ວ. ເອົາໃສ່ຜ້າເຊັດ ຕຸ້ມຜ້າເຊັດ ຕຸ້ມຜ້າເຊັດ. ນີ້ ໜາວບໍ່ດາວ? ໜາວ ໜາວເສີຍ. ໄປຕົ້ນນ້ອງເພິ່ນເດີ ເອົາໄປເຮັດຫ້ອງນ້ຳໃຫ້ນ້ອງ ແລ້ວກໍເຈາະນ້ຳໃຫ້ນ້ອງ ໃຫ້ນ້ອງເພິ່ນອາບນ້ຳເດືອດເນາະທຸກຄົນ. ນີ້ ຜູ້ເປັນເອື້ອຍແລ້ວແລ້ວເນາະ ເອື້ອຍເນາະ ແລ້ວແລ້ວເອື້ອຍເພິ່ນ. ໄວເນາະ ບໍ່ຮອດ 2 ນາທີນັ້ນແລ້ວແຫຼະ. ດຽວໄປລອງສິ້ນໃໝ່. ໂອ້ ນ້ອງເພິ່ນລືມສິ້ນ. ເອົາໄໝ? ເອົາ. ມືອແລ້ວບໍ່ດາວ? ເມືອແລ້ວ. ເຈົ້າ ເຈົ້າ ເຈີສະພາບແບບນີ້ເລີຍທຸກຄົນ. ໄປ ໄປ ໄປ. ໂອ້ ດີເນາະ ເອົາເຄື່ອງເອື້ອຍເມືອນຳເນາະ. ນ້ອງດາວເມືອແລ້ວທຸກຄົນ ນ້ອງດາວເມືອແລ້ວນີ້. ລະວັງລົ້ມເດີທຸກຄົນ. ນ້ອງດາວເມືອແລ້ວທຸກຄົນ. ຢູ່ບ້ານ ສົ່ງກໍບໍ່ໄດ້ທັນ. ໂອ້ ສາວດາວນີ້ຄືງາມແທ້ບາດນີ້ເນາະ. ມີຜູ້ບ່າວແລ້ວ. ຈະໜ້ອຍນ້ອງດາວຊິຮ້າຍແລ້ວນີ້. ບໍ່ຄິດຢາກມີຜູ້ບ່າວນຳເຂົາບໍ່? ບໍ່ຄິດເທື່ອ. ໂສດຢູ່ ນ້ອງຍັງໂສດຢູ່ທຸກຄົນ. ເມືອ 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 ໄປຮອດເຮືອນແລ້ວຕອນນີ້. ຖ້າເຊັດຄືບໍ່ເຊັດເດ້ລະ? ຢາກເຊັດແລ້ວຕອນນີ້. ໄປຮອດເຮືອນແລ້ວທຸກຄົນ. ເຮືອນກໍມໍ່ໆນັ້ນເອງເດີທຸກຄົນ. ເປືອກ ກໍເລີຍບໍ່ໄດ້ຈັກ. ໄປບໍ່? ໄປຕັກນ້ຳສ້າງໄປບໍ່? ບໍ່ໄປແລ້ວ ຄຽດແລ້ວ. ເດ້ ນ້ຳມັນຂຶ້ນແລ້ວເດີ ຮອດເຮືອນແລ້ວເດ້. ໄປສົ່ງຮອດເຮືອນແລ້ວ. ໄປແລ້ວສວນມັນ ໄປເບິ່ງສວນມັນແດ່. ນີ້ ເບິ່ງສວນມັນນ້ອງເພິ່ນ ຫຼັງຈາກນ້ອງເພິ່ນແຕ່ງຕົງແຕ່ງໂຕ. ຂ້ອຍເຫັນແມ່ເຈົ້າເຮັດກິນແລ້ວແລ້ວເນາະ ຕອນນີ້ເນາະ ແມ່ນບໍ່? ຖ້າແລ້ວເລີຍ. ອີຫຍັງແລ້ວແມ່ເຈົ້າໄດ້ມື້ນີ້? ໜໍ່ໄມ້. ໜໍ່ໄມ້. ເອີ ໃຜຊິຊອກ? ເຈົ້າເອງບໍ່? ເອື້ອຍ. ເອື້ອຍ. ເຈົ້າບໍ່ໄດ້ໄປຊອກ? ຂ້ອຍ. ເຈົ້າແດ່. ເຈົ້າເສຍຫຍ້າຢູ່ນີ້ເນາະ. ໄປເບິ່ງຢູ່ໃສມັນເຈົ້າ? ໄປ ມື້ນີ້ເຮົາວ່າຊິໄປເບິ່ງມັນນ້ອງດາວ ມັນຕົ້ນ ເພາະວ່າເພິ່ນກັບພໍ່ ແລະກັບແມ່ ແມ່ນບໍ່ເອື້ອຍ? ໂອ້ ປີນີ້ໄດ້ຫຼາຍແລ້ວເນາະ ບັດນີ້ເນາະ. ໂລເທົ່າໃດເກາະ ໄດ້ຍິນເຂົາວ່າ? ບໍ່ຮູ້ເລີຍ ສຸດແຕ່ພໍ່ແມ່ຂາຍ. ເອີຍ ຫຍ້ານີ້ກໍຫຼາຍແລ້ວເນາະ ພໍໄດ້ຕັດແລ້ວເນາະ. ເຕັມເລີຍ ລະວັງໄດ໋ ມັນຊິຕິດຊົງຕິດເສື້ອເຈົ້າ. ເອົ້າ ສົມມຸດວ່າເວລາໄປເຂົ້າຫ້ອງນ້ຳເດ້ ບໍ່ມີຫ້ອງນ້ຳ ພວກເຈົ້າໄປເຂົ້າຢູ່ໃສ? ເຂົ້າປ່າ. ເອີຍ ບໍ່ຢ້ານຜູ້ບ່າວອຸ້ມບໍ່? ບໍ່ຢ້ານ. ໂອ້ ຊາວບ້ານເພິ່ນກຳລັງໄປຂາຍ ຂາຍຫຍັງເກາະ? ຂາຍມັນຕົ້ນ. ໃສ່ອັນນີ້ບໍ່? ໄປເບິ່ງ ໄປບອກໃຫ້ FC ເຫັນແດ່ ສີມືນ້ອງດາວປູກ. ໂອ້ ນີ້ ໂອ້ຍ ຄືງາມແທ້ລະ ຄືງາມຄືເຈົ້າຂອງເລີຍ. ໂອ້ ຂອງຈຸເຈົ້າໝົດບໍ່ນີ້? ໂອ້ ໂຕງາມໆນີ້ ມີແຕ່ບ່ອນດຽວນີ້ບໍ່ລະ? ອໍ ບ່ອນອື່ນບໍ່ໄດ້ປູກ? ອໍ ບໍ່ທັນເນາະ. ໂອ້ ອັນນີ້ກໍປະມານ 2 ເຮັກຕາໄດ໋ທຸກຄົນ ສວນຂະເຈົ້ານີ້ 2 ຫຼື ເຮັກຕາປາຍວ່າຊັ້ນຊະ. ເອົາ ແຕ່ນີ້ລົງລຸ່ມພຸ້ນແມ່ນບໍ່? ແມ່ນບໍ່? ລົງຮອດລຸ່ມພຸ້ນບໍ່? ເດືອນໃດບັດນີ້ຊິໄດ້ລົກ ເດືອນໃດ? ຮະ? ບໍ່ຮູ້. ຖ້າຜູ້ບ່າວມາຍາມໃດ ເວລາໃດນີ້ຮູ້ເນາະ ຕອນນັ້ນເນາະ. ເອົາ ຊິໄປໃສລະບັດນີ້ ຊິໄປໃສ? ເມືອແລ້ວ ບອກໄດ້ແຕ່ສ່ຳນີ້ແຫຼະ. ເອົາເວລາວ່າງກັນນີ້ ເອົານຳໄມ້ນີ້ໃຫ້ເດີນຕົວນີ້ໄດ້ບໍ່? ພວກເຈົ້າເອງແຫຼະໄປນີ້ ຫຍ້າມັນຊິຕິດພວກເຈົ້າເອງແຫຼະບາດນີ້. ໂອ້ ຫຍ້າຊິຕິດຊົງເຈົ້າເບິດແລ້ວລະເອີຍ. ນີ້ ປາດໂທ້ ນີ້ ເອົາ ນັ່ງ ຢືນຫຼິ້ນຢູ່ນີ້ແຫຼະ ພໍ່ແມ່ເຈົ້າຍັງເຮັດກິນຢູ່. ນີ້ ຊິໄປໃສຕໍ່? ຢູ່ນີ້ແຫຼະ ບໍ່ມີຫຍ້າ ນັ້ນເດ້. ເຈົ້າກໍຂັບລົດເປັນບໍ່? ບໍ່ເປັນ. ເອົາອອກໄດ້ບໍ່? ໄດ້ ບໍ່ໄດ້. ນີ້ພໍດີຫຍ້າຕິດເບິດທຸກຄົນ ສົ່ງນ້ອງເພິ່ນ. ຄິດວ່າເອົາອອກໄດ້ແລ້ວ ອ້າຍຊິເອົາອອກຊ່ອຍເນາະ FC ເນາະ. ຖ້າໃຫ້ FC ເອົາອອກນີ້ໄດ້ເນາະ? ບໍ່ໄດ້ອີກ. ບໍ່ FC ຊິເອົາອອກ ນີ້ໆ ນີ້ລະ ນີ້ລະ ເອົາ ຕົວນີ້ນີ້ ພໍດີຫຍ້າເຕັມເບິດເລີຍ ຊິຕິດ ສົ່ງອ້າຍເດ້ ຕິດຄືກັນເດ້. ສົ່ງອ້າຍບໍ່ເປັນຫຍັງ ໄປປັດເອົາກໍໄດ້. ບໍ່ ສົ່ງຢີນນີ້ ແຈັກເກັດອັນນີ້ມັນບໍ່ຕິດໄດ໋. ບໍ່ຕິດງ່າຍດອກ. ເອົາ ຕິດງ່າຍຢູ່ ກໍຕິດບໍ່ຫຼາຍວ່າຊັ້ນ ເອົາອອກກໍງ່າຍອີກເນາະ. ກໍດຽວວ່າຖ້າ FC ມາ ເຂົາເຈົ້າຊິເອົາອອກໄດ້ນີ້ ຊິອອກຊ່ອຍ. ແໝ ພໍດີເພິ່ນມາແຕ່ປະເທດໄທ ເພິ່ນບິນມາເລີຍ ເພື່ອຈະເອົາອອກຫຍ້າທີ່ຕິດໂສ້ງເຈົ້າ. ນັ້ນເດ້ ເອົາ ເອົາ ອັນນີ້ ສາວລາວຊົນເຜົ່າປາໂກະ ແມ່ນບໍ່? ແມ່ນ ປາໂກະ. ສາວລາວຊົນເຜົ່າ ເກືອບຊິວ່າກະໂດຍ ປາໂກະ. ໂອ້ຍ ວິວທາງນີ້ກໍງາມແທ້ລະເນາະ ເໝາະກັບໜ້າຕາຈັງເລີຍ. ນີ້ ຍິ້ມຫວານຈຽບ. ນີ້ ທາງ ບໍ່ໄດ້ໄປເຮັດແລ້ວບໍ່ ໄຮ່ທາງອັນນ່າ ທາງນັ້ນ ບໍ່ແຫຼະ ປະແຫຼະ. ທາງນີ້ເດ້ ຢູ່ຂ້າມເຊນີ້ ເຮັດ ມັນຕົ້ນກໍເຮັດ. ບໍ່ປູກ ປູກອີ່ຫຍັງແຫຼະ ຢູ່ນີ້ ປູກເຂົ້າປີນີ້. ໂອ້ ສະແດງວ່າມັນມີແຕ່ປູກບ່ອນດຽວນີ້ເນາະ. ພວກເຈົ້າຊິເອົາຜົວປະອີ່ພໍ່ອີ່ແມ່ບໍ່ຈັກ ຄືວ່າເຮັດແຕ່ໜ້ອຍດຽວປີນີ້. ເອື້ອຍເຈົ້າຫັ້ນແຫຼະຊິເອົາກ່ອນເນາະ ແມ່ນບໍ່? ຖ້າເອົາ ຫຼັງຈາກເອື້ອຍກໍແມ່ນເຈົ້າອີກເນາະ ບັດນີ້ເນາະ. ເອະ ເອະ ບ້າເຮີ ນ້ອງດາວ ຕອນນີ້ກຳລັງຊິເຂົ້າຮຽນເນາະ ເພາະນີ້ເດືອນ 9 ແລ້ວເນາະ ຫຼານເນາະ. ເດືອນ 9 ວັນທີໃດເຂົາເຈົ້າເຂົ້າຮຽນລະ? ເດືອນ 9 ວັນທີ 1. ວັນທີ 1. ໂອ້ ກໍຊິເຂົ້າວັນທີ 1 ມື້ອື່ນມື້ຮືນີ້ແຫຼະນະ. ພີ່ນ້ອງເພິ່ນຈະໄດ້ເຂົ້າໂຮງຮຽນແລ້ວ. ຖ້າໄດ້ຊ່ວຍວຽກພໍ່ແມ່ກໍຍາມວັນຈັນຫາວັນສຸກເນາະ. ບໍ່ແມ່ນໃດ ວັນເສົາອາທິດ ລືມ. ອ້າຍກຳລັງຊິເວົ້າວ່າບໍ່ໄດ້ຊ່ວຍວຽກພໍ່ແມ່ນີ້ວັນຈັນຫາວັນສຸກ ວ່າບໍ່ໄດ້ຊ່ວຍວຽກພໍ່ແມ່ ກໍຊິວ່າແນວນີ້ ປ່ຽນໄປເລີຍ ຊ່ວຍວຽກພໍ່ແມ່. ມີແຕ່ໄດ້ແຕ່ວັນເສົາເນາະ. ວັນອາທິດເພິ່ນກໍຢຸດເດ້ເນາະ. ໂອ້ ເຮັດຫຍັງແຫຼະ ໜ້າຕາຄືເປັນຕາຢ້ານແທ້. ອ້າວ ນີ້ ໃຜນີ້ຄືລົດຫຼາຍແທ້ລະ ຢູ່ທາງໜ້າ ຢູ່ຕໍ່ໜ້າເຮືອນອ້າວເຈົ້າພຸ້ນ. ເພາະອ້າວເຈົ້າຄືລົດຫຼາຍແທ້ ເຂົາເຈົ້າມາຊື້ເຄື່ອງແມ່ນບໍ່? ໂອ້ ໂອ້ ຂັບລົດໄວ ບໍ່ແມ່ນແຟນເຈົ້າບໍ່? ບໍ່ແມ່ນ. ຢອກນ້ອງດາວເພິ່ນເອົາທຸກຄົນ. ມື້ອື່ນຊິໄປໃສລະ ມື້ອື່ນເອົາ? ເສຍຫຍ້າສວນ. ເສຍຫຍ້າສວນເທື່ອນີ້ຄືເກົ່າ. ໂອ້ ເສຍທຸກມື້ເນາະ. ຮອດເຄິ່ງແລ້ວບໍ່ຕອນນີ້? ລືມແລ້ວ. ເຄິ່ງສວນແລ້ວເສຍ. ຮົກຫຼາຍບໍ່? ຫຍ້າ ຮົກຫຼາຍປານໃດ? ແຮະ ແຮະ ຮົກຫຼາຍກໍບໍ່ພໍເທົ່າໃດມື້ເນາະ. ຄົນດຸເສຍຈັ່ງໃດ ເຈ້າໆໆໆ ແລ້ວບາດນີ້ ແມ່ນບໍ່? ເຍີ້ຍ ຕອນນີ້ກໍຄ່ອຍຄ່ຳລົງແລງແລ້ວ ມືດແລ້ວ ນີ້ ເອົາ.